ດອກ ຂຶ້ນຄານ ຄັນແບບນັ້ນ ຂຶ້ນຄານ. ໂດຍ. ເອົາແບບ ເງິນ 50 ລ້ານ ເລົາໃຫ້ໄກ່ໂຕກໍພໍເນາະນ້ອງຫຼ້າເນາະ. ໂດຍ. ມັນແລ້ວແຕ່ບາງຄົນຊິເວົ້າເອົາເນາະ. ນ້ອງນ້ຳບໍ່ເຄີຍກິນເຄັກ. ນ້ອງນ້ຳຍັງບໍ່ເຄີຍກິນເຄັກບໍ່ນ້ອງຫຼ້າ? ໂດຍ. ນ້ອງກໍບໍ່ເຄີຍກິນກັນເດ້. ພີ່ນ້ອງເອີຍ ບັດນີ້ເນາະ ໂອ້ ທາງນ້ອງຫຼ້ານ້ອຍເພິ່ນເນາະ ຕັດພາບມາມື້ນີ້ກໍຢູ່ທາງບ້ານນ້ອງນ້ຳຄືເກົ່າ ພີ່ນ້ອງເອີຍເນາະ. ຫຼັງສວຍໆງາມໆນີ້ໃນໝູ່ບ້ານສະກີພີນກໍມີແຕ່ບ້ານນ້ອງນ້ຳເພິ່ນ ພີ່ນ້ອງເອີຍເນາະ. ທາງນ້ອງຫຼ້ານ້ອຍກໍວ່າ ໂອ້ຍ ແມ່ນຫຼັງດຽວເພິ່ນວ່າເນາະ ຢູ່ອັນບ້ານສະກີພີນ ພີ່ນ້ອງເອີຍເນາະ. ກ່ອນກັບບ້ານກັບຊ່ອງ ມື້ນີ້ກໍຊິແວະວຽນເຂົ້າມາຫາທາງນ້ອງນ້ຳ ພີ່ນ້ອງເອີຍເນາະ. ວ່າເພິ່ນເຮັດຫຍັງກັນເດ້ເນາະ ແຊວໆຢູ່ສາມສາວເພິ່ນ ພີ່ນ້ອງເອີຍເນາະ. ໄປຕິດຕາມຮັບຊົມພາບບັນຍາກາດທາງບ້ານນ້ອງນ້ຳເຮືອນງາມ ພີ່ນ້ອງເອີຍເນາະ. ພີ່ນ້ອງ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບມາພໍ້ກັບບ່າວເຜິ້ງເຄີຍຫຼ້າອີກຄືເກົ່າ ພີ່ນ້ອງເນາະ ຢູ່ທາງບ້ານນ້ອງນ້ຳເຮືອນງາມ ພີ່ນ້ອງເນາະ. ມື້ນີ້ທັງສາມສາວເພິ່ນພາກັນເຮັດຫຍັງເດ້ ພີ່ນ້ອງເນາະ. ເຮົາຊິພາພີ່ພານ້ອງເຂົ້າໄປຮັບໄປຊົມນຳກັນ ພີ່ນ້ອງເນາະ. ເຫັນເປີຍໆມາແຕ່ໄກລາວວ່າ ພີ່ນ້ອງເນາະ. ແວ່ນນີ້ມັນໃສ່ເພື່ອເທ່ ພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍ ມັນແດດສ່ອງຕາ ພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆເນາະ ພີ່ນ້ອງເນາະ. ສຽງແຊວແຊວແດ່ເດີ ພີ່ນ້ອງເນາະ. ຕັດພາບມາມື້ນີ້ ຢູ່ພ້ອມໜ້າພ້ອມຕາ ສາມສາວບ້ານສະກີພີນ ພີ່ນ້ອງເນາະ. ໂດຍ ສະບາຍດີນ້ອງນ້ຳ ນ້ອງຫຼ້ານ້ອຍ ນ້ອງຈັນ ເປັນຄົນລົງມືຊອຍໝາກມ່ວງ ພີ່ນ້ອງເນາະ. ໄປໃຫ້ຊ່າງກ່ອນເດີ. ໂດຍເນາະ ທາງເຮົາກໍມາມື້ນີ້ ຫາກໍເຫັນອັນ ທາງອັນສາມສາວເພິ່ນເຮັດຢູ່ເຮັດກິນເນາະ ຕຳໝາກມ່ວງແຕ່ເຊົ້າ ພີ່ນ້ອງເອີຍ ບາດນີ້ເນາະ. ມ່ວງນີ້ເອົາໃນຕົ້ນບໍ່ ຫຼືວ່າອັນຊື້ເອົານ້ອງຫຼ້າ? ພາກັນກິນເຂົ້າກິນນ້ຳແລ້ວບໍ່ ຈຶ່ງກິນສົ້ມນີ້? ໂອ້ຍ ກິນສົ້ມແຕ່ເຊົ້າແທ້ ຊິບໍ່ເຈັບທ້ອງບໍ່? 11 ໂມງແລ້ວ. 11 ໂມງແລ້ວ. ແຕ່ມື້ນີ້ມັນເປັນອາກາດຄືໜາວໆ ຄຶ້ມໆ ໜາວໆ ບໍ່? ເນາະ ມີໃຜເຂົ້າມາຫາແລ້ວບໍ່ມື້ນີ້? ບ່າວລາວເນາະ ເພິ່ນຫາກໍມາແຕ່ບ້ານບໍ່ເດ້ເນາະ ບ່າວລາວ ຫຼືຈັ່ງໃດ? ຫຼືວ່າເພິ່ນຫາກໍເຂົ້າມາບໍ່? ເພິ່ນຫາກໍເຂົ້າມາບໍ່ ບ່າວລາວ? ຍັງບໍ່ໄດ້ພາກັນກິນເຂົ້າ ພາກັນກິນສົ້ມກ່ອນເລີຍ ພີ່ນ້ອງເນາະ. ແຕ່ເກົ່າມາບໍ່ຄ່ອຍເຫັນອັນສາວໆ ເພິ່ນພາກັນເຮັດຢູ່ເຮັດກິນເດ້ ພີ່ນ້ອງເນາະ ມື້ນີ້. ມື້ນີ້ນ້ອງນ້ຳຍົວະໃຫ້ກິນສົ້ມ ໃຫ້ມາແຕ່ເຊົ້າ. ຍົວະໃຫ້ກິນສົ້ມ. ລາວມີໝູ່ຫຼິ້ນເດ້ ກໍເລີຍຍົວະໃຫ້ນ້ອງມາຫາກິນສົ້ມ. ຫຼິ້ນຜູ້ດຽວບໍ່ມ່ວນ ກໍມາຫຼິ້ນນຳລາວນີ້ ສູ່ເຈົ້າກໍໄດ້ເນາະ. ນ້ອງກໍຫາວຽກຄືກັນແລ້ວບາດນີ້. ມື້ນີ້ບໍ່ໄດ້ເຮັດວຽກບໍ່ນ້ອງຫຼ້າ? ເຊັດຫາແຕ່ເຊົ້າ ລະນ້ອຍໄປໃສ? ເຊັດມາແຕ່ເຊົ້າ. ຢູ່ເຮືອນ ໄປໃສ? ມາຫຼິ້ນເດີ ມາກິນໝາກມ່ວງ ເນາະ. ໝາກມ່ວງເຫີມຊ້ຳບາດນີ້. ສຸກ ສຸກແລ້ວບໍ່ນີ້? ໝາກມ່ວງສຸກຂຽວ ພີ່ນ້ອງເນາະ. ທາງບ່າວຊຽງເພິ່ນຊື້ເຂົ້າມາໃຫ້ເນາະ. ທາງຕູ້ພໍ່ຕູ້ແມ່ໄປໃສນ້ອງຫຼ້າ? ເຂົາໄປເຮັດວຽກຢູ່ເຮືອນສາວເຮງ. ໄປເຮັດວຽກເຮືອນສາວເຮງ. ເຮືອນສາວເຮງມີວຽກຫຍັງນ້ອງຫຼ້າ? ເຂົາເຍົາແມ່ລາວເດ້. ອໍ ເຍົາ. ແມ່ນ ເຍົາ. ເຍົານີ້ຄືເປັນຮີດຂອງເພິ່ນບໍ່? ແມ່ນ. ເຍົານະ. ເຂົາເຍົາເດ້ ຢູ່ເຮືອນ. ເພິ່ນກໍມີກິນໝູກິນຫຍັງບໍ່ບັດນີ້? ປາ ເນາະ. ແບບເພິ່ນເຮັດຫຍັງຜິດ ຫຼືວ່າແນວໃດບໍ່ ອັນຈັ່ງວ່າກິນເຍົານີ້? ເນາະ ເປັນປະເພນີທາງບ້ານເພິ່ນ ພີ່ນ້ອງເນາະ. ມາເບິ່ງທາງອັນບັນໄດກ່ອນ ພີ່ນ້ອງເນາະ. ໂອ້ ທາງຊ່າງເພິ່ນເນາະ ພີ່ນ້ອງ ຍັງບໍ່ທັນສາບ ພີ່ນ້ອງເນາະ. ແລ້ວແຕ່ເຊົ້າເລີຍບໍ່ນ້ອງນ້ຳ ມັນບັນໄດນີ້? ພີ່ນ້ອງເນາະ ແລ້ວກໍຊິເອົາດິນຖົມ ແລ້ວກໍຫີນຊາຍກໍຄົບພ້ອມຮຽບຮ້ອຍ ພີ່ນ້ອງເອີຍເນາະ. ປ ປ້າ ຊ່າງເພິ່ນກໍໄວຈວດຈາດເລີຍພີ່ນ້ອງເນາະ. ຟ້າມັນກໍຄ່ອນຂ້າງແດດພີ່ນ້ອງເນາະ. ງານລະອຽດເພິ່ນພີ່ນ້ອງ ໃສ່ຕະປູພີ່ນ້ອງເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ບັນໄດກໍ 10 ຂັ້ນ ສອງ ສາມ ສີ່ ຫ້າ ຫົກ ເຈັດ 30 ເນາະ ແຕ່ຄວາມມັກຄວາມຊອບເນາະ. ເບິ່ງອັນທາງນ້ອງຫຼ້ານ້ອຍເພິ່ນຕຳບັກມ່ວງກ່ອນພີ່ນ້ອງເນາະ. ຕັກເອົາຫຍັງນີ້? ເຜັດບໍ່? ເຜັດ. ພໍແລ້ວນະ. ແປ້ງນົວໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ເຜັດເດ້. ເຫັນແລ້ວກໍປ້ຽວປາກນຳພີ່ນ້ອງເນາະ ແຕ່ວ່າຍັງບໍ່ທັນໄດ້ກິນເຂົ້າຢູ່. ນ້ອງກໍບໍ່ໄດ້ກິນຄືກັນ. ບໍ່ໄຫວເດີເນາະ ທາງອ້າຍເດີນທາງມັນຫາຫ້ອງນູຫ້ອງນ້ຳຍາກເນາະ. ແຊບເດີ. ແຊບບໍ່? ແຊບ. ເຫັນແລ້ວກໍປ້ຽວປາກເນາະພີ່ນ້ອງເນາະ. ໄດ້ສາວຈັນ. ແຊບ. Very good ເລີຍເນາະ. ບໍ່ແຊບກໍວ່າແຊບເນາະເຈົ້າ. ບໍ່ແຊບກໍວ່າແຊບ. ເອີຍເນາະ. ຊ່ວງນີ້ນ້ອງເຮງບໍ່ໄດ້ເຂົ້າມາຫຼິ້ນນຳບໍ່? ລາວຄາວຽກບໍ່? ລາວເຮັດວຽກ. ລາວເຮັດວຽກມາດົງເດ້. ເພິ່ນເຮັດຢູ່ຮ້ານໃດນ້ອງລະ? ຮ້ານຂາຍເຂົ້າປຽກຫັ້ນເດ້ ທາງແວ່ເມືອງນອງ. ຮ້ານຂາຍເຂົ້າປຽກທາງແວ່ເມືອງນອງ ເລີຍຮ້ານ ແຖວຮ້ານຕຳຫັ້ນບໍ່? ແມ່ນ. ເນາະ ເຮົາກໍບໍ່ໄດ້ຄ່ອຍຜ່ານໄປບ່ອຍພີ່ນ້ອງເນາະ. ແຊບຢູ່ບໍ່ນ້ອງນ້ຳ? ແຊບ. ເນາະ. ວັນທີ 5 ວັນທີ 5 ຢ່າລືມມາເຮືອນຂ້ອຍເດີ. ວັນທີ 5 ຂຶ້ນເຮືອນບໍ່ວັນທີ 5 ນີ້? ໄປໃສ? ໂອ້ ຢ່າລືມມາເດີ. ໂອ້ຍເນາະ ເບິ່ງສະຖານະການອີກກ່ອນເນາະພີ່ນ້ອງເນາະ. ທາງນ້ອງນ້ຳແຈ້ງຂ່າວດີອີກແລ້ວພີ່ນ້ອງເນາະ. ວັນທີ 5 ເນາະ. ຊິໄປຫາໜໍ່ໄມ້ແກງ. ຫາໜໍ່ໄມ້ມາແກງບໍ່? ໂດຍ. ມາ ມາ ມາ. ແຕະກະດອກ ມາຊິມມາ. ດອກໄກ່ກະຊົມ. ເອົາ ໂຣ ໂຣ ເລີຍກະບາ ຈະເຍາະເລີຍຊົ່ວເຮີ້ຍ. ຈະເຍາະເຍາະ ເຍາະກະຕັງເປົາໄງ. ອີຫຍັງກໍເຍາະ? ກິນຊົມ. ກິນຊົມ. ຈະເຍາະເດີບໍ່? ຈະເຍາະ ເດີ ຈະເຍາະ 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 ອັນນີ້ກິນຊົມ. ແມ່ນ. ຈະເຍາະ ເດີ ເຍາະເດີ. ຈະມ່ວງ ຊອກຊິຫວານແທ້ເນາະ ມັນແບບ ມັນເຫຼືອງເນາະ ໝົກສຸກ. ຊິມຢູ່ບໍ່ເພິ່ນ? ອໍ ໂທ້ ຍັງບໍ່ທັນໄດ້ກິນເຂົ້າຊ້ຳພີ່ນ້ອງເນາະ. ເບິ່ງກ່ອນ. ໂອ້ ວາບ ວາບເລີຍ. ຢ່າເວົ້າໄດ້ບໍ່ແຊບໄດ້ ຈັ່ງໄດ້ບໍ່ໃຫ້ກິນເດ້. ຄົນຕຳນີ້ຄັນເວົ້າບໍ່ແຊບບໍ່ໃຫ້ກິນ. ສະບາຍດີ ເນາະ ອາຍກ້ອງລະ ເວົ້າບໍ່ແຊບ. ຢ່າເວົ້າໄດ້ບໍ່ແຊບໄດ້ເພິ່ນ. ເອົາຄວາມຈິງເລີຍເນາະເວົ້າ. ໃສ່ສູ ໃສ່ສູ ບໍ່ແຊບກໍເວົ້າແຊບເດີ. ບໍ່ແຊບແມ່. ແຊບ ແຊບ ບໍ່ແຊບອະ. ໃຜຕຳນີ້? ແອມ ແອມ ນ້ອຍຕຳ ແອມລຶ. ແອມລຶ ມະມ່ວງກໍອະລ່ອຍເໝືອນກັນນະເນຍ. ຈະເວົ້າວ່າແອມລຶ ຈະເວົ້າວ່າ ແອມລຶ ແອມລຶ. ບ່າວຈັນບອກແອມລຶເດີ. ແຕ່ແອມໄດ້. ແອມ ແຕ່ແອມ ແຕ່ແອມເຜັດ ເຜັດ ເຜັດໄດ້ໃຈຢູ່ພີ່ນ້ອງເນາະ. ມັນມີຫົວຜັກບົ່ວຊອຍລົງນີ້ກະແຮງແຊບພີ່ນ້ອງເນາະ. ໂອ້ ແຊບ ແຊບ. ກິນກັບເຂົ້າກໍໄດ້ເດ້ນີ້ເນາະ. ກິນໄດ້. ແຊບຢູ່ ແຊບຢູ່. ແຊ ຊບຄືບໍ່ເຮັດກິນ ກິນແຕ່ເທື່ອໜຶ່ງ. ມັນເຈັບທ້ອງເດ້ເນາະ. ເອົາອີກ ເອົາອີກ. ບໍ່ແຊບ ກິນເທື່ອໜຶ່ງ. ເຫັນເຂົາວ່າແຊບ ກິນຫຼາຍ. ເກງໃຈ ຢ້ານຊິເຈົ້າອີ່ມ. ບໍ່ຕ້ອງເກງ ບໍ່ຕ້ອງເກງ ໃຫ້ກິນໝົດນີ້. ຂ້ອຍ ແຊບດີເນາະ. ເຜັດກຳລັງພໍດີ. ຄັນແສບທ້ອງນີ້ເນາະ. ເອົາ ເຜັດເວີຍ. ເທົ່າໃດ? ເວລາຕຽມເນື້ອຕຽມໂຕນີ້ກໍປະມານ 4-5 ມື້ນີ້ເດ້ນີ້ ພີ່ນ້ອງເນາະ. ວັນນີ້ວັນທີເທົ່າໃດແລ້ວມື້ນີ້? ສີ່ມື້ ຫ້າມື້. 30 ບໍ່ມື້ນີ້? 30. 31 ທີ 1 ທີ 2 ທີ 3 ທີ 4 ທີ 5 ຫົກມື້. ວັນເສົາ ເນາະ. ວັນເສົາ. ອີກຫົກມື້ ທາງນ້ອງນ້ຳວ່າ ຢ່າລືມມາ ເພິ່ນວ່າເນາະ. ເປັນໃດລະບາດນີ້ເນາະ ຊິຊ່ວງຊິທັນບໍ່ເດ້ ພີ່ນ້ອງເອີຍ ບາດນີ້ເນາະ. ກໍຕ້ອງ ໃຫ້ມັນແລ້ວແຫຼະເນາະ ລາວກໍຢາກຂຶ້ນນອນຢູ່ເຮືອນໃໝ່ແລ້ວ. ໂດຍ ພີ່ນ້ອງເອີຍ. ຕ້ອງເບິ່ງອີກ ພີ່ນ້ອງເອີຍເນາະ ບາດນີ້. ວັນທີ 5 ເນາະ. ເຜັດ. ເຜັດ ແປວ່າຫຍັງລະບາດນີ້? ເຜັດ. ເຜັດບໍ່? ຢ້ຽມ ພາສາລາວເທິງ. ເນາະ. ມ່ວງເຫີມ. ຕຳບັກຫຸ່ງເນາະນ້ອງເນາະ ມື້ນັ້ນເນາະ. ໂດຍ. ແມ່ນບໍ່? ສີມືບ່າວຈັນແຊບ. ເອີຍ ມີແຕ່ຍ່ອງກິນເລີຍເນາະ. ແຊບ. ຈັກມື້ຕ້ອງຄວງສາກອີກເບິ່ງອີກແລ້ວເນາະ. ໂດຍ. ກິນສີມືທີມງານ ມາໃຫ້ພ້ອມໜ້າພ້ອມຕາເດີ. ຢ່າລືມເດີ ກັບລຸງເພີ່ມເຮົາກິນ ເນາະ ເຮືອນທີ່ບ່າວຈັນຕຳໃຫ້ກິນອີກເດີ. ໂດຍ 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 ໄດ້ ໄດ້ ໄດ້ເນາະ ຊິມາໂຊສີມືຄວງສາກ. ຢ້ານແຕ່ຄົກແຕກກ່ອນນັ້ນແຫຼະ. ບໍ່ ເນາະ ມັນບໍ່ແຕກ. ເອົ້າ ແຊບໆ ພີ່ນ້ອງເອີຍເນາະ. ເອົາ ຊິມາລຸ້ນມາເບິ່ງນຳກັນພີ່ນ້ອງເອີຍ ວ່າແຂກຄົນເພິ່ນຊິຫຼາຍສ່ຳໃດເນາະ ມື້ນີ້ເນາະ. ຄືຊິເຕັມເບິດແຫຼະນຳມື້ນີ້. ມີເຕັນບໍ່? ເອົາບໍ່ເຕັນເນາະ ຫຼືວ່ານັ່ງຢູ່ຕາລ່າງໄດ້ພໍບໍ່? ຄັນມີເງິນເອົາເຕັນລະ. ເທົ່າໃດ ເທົ່າໃດ? ຂໍອະນຸຍາດໄປລ້າງມືກ່ອນເນາະ ພີ່ນ້ອງເນາະ. ຊຸດໜຶ່ງເທົ່າໃດ? ບໍ່ຮູ້. ຊຸດໜຶ່ງເທົ່າໃດເພິ່ນ? ແພງບໍ່? 400,000 ບໍ່? ແມ່ນ ເຕັນໜຶ່ງ 400,000. ມັນເລີຍກີ້ 500,000 ເນາະ. ອັນເອົາຕິກ້ອຍ 100 ບາດເນາະ ປະມານ 700. ເອົາເບິ່ງໝູເຕັນແປະໄປເນາະ ໝູເຕັນ ເອົາເທື່ອນີ້ ເທົ່າໃດເທື່ອນີ້ຄືຕົວ ເອົາຊຸດໜຶ່ງ ເອົານີ້ເຕັນອັນໜຶ່ງຢູ່ໜ້າບ້ານເນາະ. ມີຄົນມັນມານັ່ງເດ້ ແຕ່ວ່າເຮືອນລາວສູງຢູ່ແບບນີ້ນີ້ ເອົາແຕ່ໂຕະມັນກໍໄດ້ມານັ່ງເນາະ. ເນາະ ເພິ່ນກໍ ຢ້ານແຕ່ມັນຄຸໃສ່ຫົວກັນນັ້ນແຫຼະ. ນັ້ນຢຽບແຫຼະ ແມ່ບວດເລີຍເຮົາ ບໍ່ໄດ້ແດດ ແດດກໍບໍ່ໄດ້ແດດ ໜາວກໍບໍ່ໄດ້. ຖ້າວ່າປູອັນເສື່ອນ້ຳມັນນີ້ກໍຄືຊິບໍ່ມີຝຸ່ນເນາະ. ແມ່ນ. ເສື່ອນ້ຳມັນ ນີ້ນັ່ງກິນຢູ່ດີຕົກປັກລົງມາ. ແມ່ນເນາະ. ຂີ້ຝຸ່ນໂຄບບໍ່ໄດ້ເດ້ພີ່ນ້ອງເນາະ. ຄົນຢູ່ທາງ ຜູ້ຢູ່ລຸ່ມ ຜູ້ຢູ່ເທິງ. ມັນບໍ່ມີແນວປູຄັບເນາະ ຍັງບໍ່ທັນມີສາດເປັນເສື່ອນ້ຳມັນມາປູຮອບເຮືອນນີ້ກໍໄຄແຕ່ພີ່ນ້ອງ. ເສື່ອນ້ຳມັນນີ້ກໍຊິຫຼາຍມ້ວນຢູ່ດອກເນາະ. ສອງກໍແຫຼະ. ສອງກໍນີ້ ກໍລະພັນແຫຼະ ກໍລະ 1000 ບາດເນາະ. ເຄີຍຊື້ໃຫ້ນ້ອງປີ ໄດ້ເນາະ. ບໍ່ປີ້ງກັນ. ໂອ້ ຊິແມ່ນເຮືອນຫຼັງນີ້ແກ່ນເດີເນາະ ແກ່ນຄົນເດີ ແກ່ນໝູ່ເດ້ນີ້ເນາະ ໝູ່ມັກມາຫຼິ້ນເດ້ ຈັ່ງໃດນີ້ພີ່ນ້ອງເອີຍ ເຕັມປຶ້ງເຕັມປຶ້ງເດ້ນີ້. ບັນຍາກາດກໍດີເດ້ພີ່ນ້ອງເອີຍເນາະ ແວດລ້ອມຂ້າງໆນີ້ກໍເປັນແບບເປີດໂລ່ງຮັບລົມພີ່ນ້ອງເອີຍເນາະ. ຈັກໜ້ອຍປ່າມັນສູງຂຶ້ນນີ້ກໍເຮັດອຸ້ມທຸ່ມພີ່ນ້ອງ. ນ້ອງຫຼ້ານ້ອຍ. ໂດຍ. ອັນມີ FC ເພິ່ນຖາມມາອີກໄດ໋ເນາະ ເພິ່ນວ່າຢາກຮູ້ອັນ ອີຫຍັງເກາະ ຄ່າສິນສອດ ຄ່າດອງຢູ່ທີ່ເທົ່າໃດເກາະ ເພິ່ນວ່າເນາະ. ເພິ່ນຢາກຖາມຊື່ໆ ປະມານເທົ່າໃດ ຄ່າດອງຢູ່ບ້ານເຈົ້ານະ ເພິ່ນແຕ່ງກັນຄູ່ມື້ນີ້ ເຈົ້າຮູ້ບໍ່? ບາງຄົນ 50 ບາງຄົນ 100. ມີຫຍັງແດ່ບັດນີ້? ມີຄຳ ບາງຄົນ 1 ບາດ ບາງຄົນ 2 ບາດ ມີງົວໂຕໜຶ່ງ ຄວາຍໂຕໜຶ່ງ ໄກ່ 20 ໂຕ ໝູໂຕໜຶ່ງ. ໂອ້ໂຕ ໄກ່ 20 ໂຕ. ເອົາໃໝ່ຢູ່ ເອົາໃໝ່ຢູ່. ນ້ອງນະບໍ່ໄດ້ດອກ ຂຶ້ນຄານຂະໜາດນັ້ນ. ຂຶ້ນຄານ. ໂດຍ. ເອົາແບບ ເງິນ 50 ລ້ານ. ເຮົາໃຫ້ໄກ່ໂຕກໍພໍເນາະ ນ້ອງຫຼ້າເນາະ. ໂດຍ. ມັນແລ້ວແຕ່ບາງຄົນຊິເວົ້າເອົາເນາະ. ແມ່ນ ມັນແລ້ວແຕ່ບາງຄົນ ແລ້ວແຕ່ບາງຄົນ. ແຕ່ນ້ອງຄືບໍ່ມີວາສະໜາຊິໄດ້ດອກສ່ຳນັ້ນ. ເນາະ. ໂດຍ. ເອົ້າ ຄ່າດອງບໍ່ສຳຄັນ ຖືກໃຈກັນແລ້ວກໍໄປນຳກັນເລີຍ. ແມ່ນ ຊ່ວຍກັນເຮັດກັນສ້າງເອົາເນາະ. ໂດຍ. ເພິ່ນຢາກຮູ້ ເພິ່ນວ່ານະເນາະ ໂອ້ຍ ວ່າຊັ້ນ ສາວຫຼ້ານ້ອຍ ຖ້າສົມມຸດວ່າໄປໄຫວ້ໄປຂໍເອົານີ້ຊິເທົ່າໃດເດ້ ວ່າຊັ້ນເນາະ. ໂດຍ. 50 ລ້ານເນາະ ໄກ່ 20 ໂຕ. 50 ລ້ານ ປະຫານໃຈພີ່ນ້ອງເອີຍເນາະ. ຄຳ 1 ບາດ. ຄຳ 1 ບາດ ງົວໂຕໜຶ່ງ. ໂດຍ. ຄວາຍໂຕໜຶ່ງ ເນາະ ຄວາຍໂຕໜຶ່ງບໍ່ນ້ອງຫຼ້າ? ແມ່ນ. ຄຳກໍສີ່ຫ້າໝື່ນໄດ້ 40,000 ປາຍເນາະ. ໄກ່ອີກບາດນີ້ 20 ໂຕ ຄອກໜຶ່ງ ເວົ້າງ່າຍໆຊະເນາະ. ເວົ້າຊື່ໆດອກ ບໍ່ໄດ້ໄດ້ດອກ ແຕ່ ອໍ ແຕ່ວ່າ ຄົນອື່ນນະເຂົາໄດ້ເດ້. ແຕ່ຮີດເພິ່ນຕະກີ້ຈັ່ງຊີ້ເນາະ. ແມ່ນ. ບາງຄົນ ທາງບ້ານເຮົາບໍ່ມີເດ້ເນາະ ອັນ ບ່າວຈັນ ອັນຄວາຍນີ້ເນາະ ຫາຍາກເດ້. ເປັນງົວ. ໂດຍ ມີແຕ່ງົວ ແຕ່ໝູກໍບໍ່ຄ່ອຍຢາກມີເດ້ນີ້ເນາະ. ອັນນີ້ຄືກັນ ບໍ່ມີຄວາຍເອົາງົວກໍໄດ້. ຄັນມັກກັນກໍພໍ ເນາະ. ຢູ່ນຳກັນແລ້ວຮັກແພງກັນເນາະ. ແມ່ນ. ມັກກະປີ ເປັນຕາໄດ້ຫຍ້ຳໜັງງົວນຳລາວຢູ່ບໍ່ບາດນີ້ເນາະ. ຢ້ານແຕ່ບໍ່ໄດ້ ຢ້ານແຕ່ຂຶ້ນຄານກ່ອນ. ໂອ້ຍ. ໂອ້ຍ ອາຍຸຫາກະ 20 ປີ ທັງຫຼາຍເນາະ. 24 25 ຈັ່ງເອົາເນາະ ບໍ່ຕ້ອງຟ້າວ ບໍ່ຕ້ອງລີບ. ມາເດີ ກິນສົ້ມເດີ FC. ແຕ່ວ່າທາງບ້ານເພິ່ນນີ້ກະພາກັນອັນ ເອີ້ນເພິ່ນຈົນກວ່າເນາະ ຈົນຊິເບິດເລີຍ ຈົນເອີ້ນ. ລືມເອີ້ນ. ແຊບໂພດພີ່ນ້ອງເອີຍເນາະ ຈົນລືມເອີ້ນພີ່ນ້ອງເອີຍເນາະ. ແຊບຈົນລືມເອີ້ນ. ເນາະ. ມາເດີ ມາເດີ ເພີ່ມກໍມາແລ້ວພີ່ນ້ອງເອີຍ. ປ້າຈຸໄນ ປ້າຈຸໄນ. ມາແລ້ວ ມາແລ້ວ. ເອົ້າ ມື້ໃກ້ຊິຂຶ້ນເຮືອນຂຶ້ນຊານ ດຽວອ້າຍຊິແວະເຂົ້າມາອີກແລ້ວກັນເດີ. ໂດຍ. ພໍໄດ້ຊ່ອຍນ້ຳຊ່ອຍໃນອີ່ຫຍັງໄດ້ແດ່ກະດຽວຈັ່ງວ່າກັນເນາະ ຕອນນັ້ນເນາະ. ໂດຍ. ມື້ນີ້ກໍຄືຊິມີຫຼາຍຄົນຢູ່ກັບບ້ານ ເຫັນທາງບ່າວບຸນເພິ່ນກໍຊິເມືອມື້ນີ້ເນາະ. ຈັກຜູ້ໃດແດ່ເມືອເນາະ. ຢ້ານເມືອໝົດທີມງານບໍ່ຈັກ. ເພິ່ນມານຳກັນກໍຫຼາຍຄົນຢູ່ເດ້. ເພິ່ນວ່າຢ້ານເຫງົາພີ່ນ້ອງເອີຍເນາະ. ບັດເຮືອນແລ້ວນີ້ຢ້ານມີໃຜມາຫຼິ້ນນຳວ່າຊັ້ນເນາະ. ມາຄືເກົ່າແຫຼະເນາະ ກາຍໄປກາຍມາ ແວະຢາມຊີວິດການເປັນຢູ່ເນາະ. ແມ່ນ. ມີຕຽມຂອງຝາກໄວ້ໂລດ. ເອົາມື້ວັນທີ 1 ຈັ່ງໄປວັນເກີດນຳກັນເນາະ. ໂດຍ. ໄປນຳກັນເດີນ້ອງນ້ຳກໍເດີ. ໂດຍ. ໄປວັນເກີດໄປເບິ່ງສັດແປກປະຫຼາດ. ແມ່ນ. ສັດແປກປະຫຼາດ. ແປກປະຫຼາດ. ຊິເປັນຫຍັງເດ້ພີ່ນ້ອງເນາະ. ທາງອັນ ທາງເຮົາເພິ່ງນີ້ກໍຢາກຮູ້ຢູ່ເດ້ພີ່ນ້ອງເນາະ ແຕ່ທາງເພິ່ນຍັງບໍ່ບອກພີ່ນ້ອງເນາະ. ຫາເສື້ອສົນເຂົ້າຈູງມາກ່ອນ ເນາະ. ຖ້າລຸ້ນໄປນຳກັນພີ່ນ້ອງເນາະ ຊິເປັນຫຍັງເນາະ. ເອົາ ເປົ່າເຄ້ກນີ້ມັນກໍຕ້ອງເປົ່າຕອນຄ່ຳໜ້ອຍໜຶ່ງເດ້ເນາະ. ເປົ່າຕອນເວັນກໍໄດ້ບໍ່? ເປົ່າຕອນເວັນກໍໄດ້ ເນາະ ບໍ່ເປັນຫຍັງເນາະ. ໂດຍ. ແລ້ວແຕ່ສະດວກເນາະ. ໄປຊື້ໃໝ່ອີກ. ອ່ະ ຈັດການໄປແລ້ວ. ໝູ່ຄູ່ ເປົ່າກາງເວັນຫັ້ນແລ້ວ. ໝູ່ຄູ່ນີ້ກໍຫຼາຍບໍ່ນ້ອງຫຼ້າ? ເລື່ອງເນາະ. ແມ່ນ ຢາກໃຫ້ນ້ອງນ້ຳເຫັນຄືກັນ ເນາະ. ຢາກໃຫ້ນ້ອງນ້ຳກິນເຄ້ກ. ນ້ອງນ້ຳ ນ້ອງນ້ຳບໍ່ເຄີຍກິນເຄ້ກ. ນ້ອງນ້ຳຍັງບໍ່ເຄີຍກິນເຄ້ກບໍ່ນ້ອງຫຼ້າ? ໂດຍ. ນ້ອງກໍບໍ່ເຄີຍກິນຄືກັນເດ້. ເນາະ ວ່າຊ່າງວ່າແທ້ເນາະ ໝູ່ຄູ່ກໍບໍ່ເຄີຍມາເອົາເຄ້ກມາໃຫ້ເປົ່າບໍ່? ບໍ່ເຄີຍມີວັນເກີດຈັກເທື່ອ ລາວວ່າບໍ່ເຄີຍກິນເຄ້ກ. ນ້ອງນ້ຳກໍຍັງບໍ່ເຫັນເຄ້ກຈັກເທື່ອຊ້ຳ ເຫັນຢູ່ແຕ່ວ່າຍັງບໍ່ເຄີຍກິນເນາະ. ຊິມເຄ້ກຄັ້ງແລກມື້ວັນທີ 1 ນີ້ແຫຼະ. ເອົ້າ ເນາະ ຈັດໄປພີ່ນ້ອງເອີຍ. ເຄ້ກເອົາຊ່ຳໃດເນາະ ໃຫຍ່ບໍ່ ເນາະ ໃຫຍ່ບໍ່ເນາະ. ນີ້ເດ້ ຄືມີແຕ່ຜູ້ບໍ່ເຄີຍກິນແທ້ເນາະ ຄືຊິແບບ ເອົາໃຫຍ່ໆ ຕ້ອງກ້ອນໃຫຍ່ພິເສດແດ່ແຫຼະແນວນີ້ຮະເນາະ. ຈັດ ສັ່ງເຄ້ກພິເສດມາແຕ່ບ້ານພຸ້ນແຫຼະເນາະ. ເອົາໃສ່ລົດມາເປີດແອເຢັນກໍຄືຊິບໍ່ລະລາຍດອກເນາະ. ເອົ້າ ເວົ້າຫຼາຍຢ່າກະທາງຊະເນາະ ມື້ນີ້ລະບ່າວເມືອປ້າກ່ອນເດີມື້ນີ້ເດີ. ໂດຍ ເດີນທາງປອດໄພເດີ. ໂດຍ. ເດີນທາງປອດໄພເດີ. ຂໍໃຫ້ເດີນທາງປອດໄພເດີ. ໂດຍ ເນາະ ມີແຕ່ຊຸມເຈົ້າກະຢູ່ພີ້ກະນີ້ແຫຼະ ຕຽມວຽກຕຽມງານຊ່ອຍນ້ອງນ້ຳເພິ່ນນີ້ເດີ. ໂດຍ. ເນາະ ຫາຜັກຫາຫຍ້າຊ່ອຍເນາະ. ມື້ຂຶ້ນເຮືອນ ໂດຍ. ຈະເອົາໄວ້ ເປັນງົວເປັນຄວາຍເດີ ຫາຜັກຫາຫຍ້າ. ພະຈັນຊິຖືຄວາຍມາໃຫ້ລູກ. ໂອ້ຍເນາະ ເອົາເນາະ ເບິດເວລາແລ້ວມື້ນີ້ ພີ່ນ້ອງເອີຍເນາະ ໄປກ່ອນບັດທີນີ້ເນາະ. ໄປ ສະບາຍດີ. ສະບາຍດີ ເດີເນາະ. ອ້າວ ສະບາຍດີເນາະ. ໄປພີ່ນ້ອງເອີຍ. ປະມານນັ້ນ ເນາະ ທາງອ້າຍກະຊິໄປຄືກັນເນາະ. ໂດຍ. ໄປທາງອັນນັ້ນກ່ອນ ໄປທາງອື່ນນີ້ກ່ອນ ເພາະວ່າມື້ນີ້ຊິໄດ້ເດີນທາງກັບເດີນ້ອງຫຼ້າເນາະ. ເດີນທາງປອດໄພເດີ. ໂດຍ. ເດີນທາງປອດໄພເດີ. ເຈົ້າເນາະ ອັນ ແລ້ວກະປ້າລຸງເພິ່ນວ່າໄມ້ຕອກນ້ອງຫຼ້າເນາະ ຝາກນຳແດ່ເດີ ໄມ້ສັ້ນໆ ປະມານອັນ 40-50 ເຊັນນະ ເອົາໄວ້ເຮັດຕັ່ງນັ່ງກໍໄດ້ເນາະ. ອັນໄມ້ແປ້ນໄດ້ນ້ອງຫຼ້າ. ໂດຍ. ໄມ້ແປ້ນ ຫຼືວ່າໄມ້ໜ້າຊາມໜ້າຫຍັງກໍເກັບທ່ອນໄວ້ກໍໄດ້ເນາະ. ໂດຍ. ຖ້າວ່າບໍ່ໄດ້ໃຊ້ກໍເອົາໄວ້ເຮັດຟືນເຈົ້າກໍໄດ້ເນາະ. ໂດຍ. ໂດຍ. ເກັບເອົາອີກແດ່ກໍໄດ້ເນາະ. ເອີ້ນຊ່າງອາຈານແມັດກະ ຊ່າງເພິ່ນອາດຈະໄດ້ເກັບໃຊ້ເກັບຊອຍຢູ່ພີ່ນ້ອງເອີຍເນາະ. ເນາະ ທັງຊ່າງເພິ່ນ ທັງບ່າວເຜິ້ງກໍບໍ່ໄດ້ພາຂຶ້ນໄປອັບເດດເບິ່ງເທິງໆຊ້ຳພີ່ນ້ອງເອີຍເນາະ. ຜູ້ໃດ ທັງລຸງຈັນເພິ່ນຂຶ້ນໄປອັບເດດແລ້ວພີ່ນ້ອງເນາະ. ແຊບໆເນາະ. ແຊບຫຼາຍ. ຂອບອົກຂອບໃຈມື້ນີ້ທີ່ຕຳບັກມ່ວງສູ່ກິນເນາະ. ບໍ່ໄດ້ຕຳສູ່ກິນພີ່ນ້ອງເອີຍເນາະ. ຕຳກິນເອງ. ລາວຕຳກິນເອງ ແຕ່ວ່າເພິ່ນເຂົ້າມາຮອດ ເຂົ້າມາເຖິງພໍດີ ບັງເອີນມາເຫັນເດ້. ໂດຍ ພໍດີອັນເຂົ້າມາພໍ້ພໍດີ. ໂອ້ຍ ມາໃນແມ່ທາງນັ້ນ. ມາເດີ. ຈອບມາຫຍັງເອີຍຫັ້ນ? ສະບາຍດີເຈົ້າເນາະ. ມາລອງຊີມເບິ່ງດູ ຕຳບັກມ່ວງນີ້. ມາເດີ ກິນສົ້ມ. ບໍ່ເຫັນຕອນຕຳຊ້ຳເນາະ. ໂດຍ. ເອົາ ໂອ້ ຫົກຈົນປີ້ນເດ້. ແຊບໄດ໋ບ່າວບຸນ ລອງເບິ່ງດູຫັ້ນ. ນ້ອງຫຼານ້ອຍ. ໂດຍ. ເອົາ ລອງຊີມເບິ່ງດູຫັ້ນ. ແຊບຢູ່ໄດ໋ບ່າວບຸນ. ມາເດີ FC ທຸກຄົນມາກິນຕຳ. ຢາກກິນຝີມືນ້ອງຫຼານ້ອຍ ຕ້ອງ ຢາກກິນອີກຢູ່ຫາກ ທ້ອງຍັງວ່າງ ຢ້ານເຈັບທ້ອງໄປໜ້ອຍເນາະ. ເອົາໂຈະໄວ້ກ່ອນ. ແຊບ ແຊບ ພີ່ນ້ອງເນາະ. ແຊບສ່ຳໃດ? ແຊບສ່ຳສົ້ມນັ້ນແຫຼະ. ຢ່າວ່າໄດ້ແຊບບໍ່ແຊບປານໃດ ບໍ່ແຊບຫຼາຍເດ້. ແຊບທີ່ສຸດ. ເອົາ ນ້ອງຫຼາ ແຊບບໍ່ແຊບກໍກິນໝົດ. ແຊບ ແຊບ ແຊບຢູ່ພີ່ນ້ອງເນາະ ບໍ່ໄດ້ຕັ້ງກັນຂີ້ຕົວະຂີ້ຕົ້ມພີ່ນ້ອງເນາະ. ແຊບ ແຊບ. ເຂົ້ານ້ຳຊ້ຳປາພານກິນຫຼືວ່າກິນສົ້ມ? ຍັງ. ນະ ອັນນັ້ນແຫຼະຕົວອັນຕະລາຍ ເນາະ. ເລີ່ມເລີຍໄດ້ທ້ອງ ເລີ່ມແສບທ້ອງພີ່ນ້ອງເນາະ. ໄປໆມາຊ້າແລ້ວຈ້ະ. ບັດນັ່ງລົດເດີນທາງຊ້ຳບັດນີ້. ໄປຢູ່ດອກ ໄກ່ປ່າຢູ່. ເອົາເມືອແຕ່ເວັນນີ້ບໍ່? ແມ່ນ. ເດີນທາງມາແຕ່ ຕ້ອງອັນເລາະເບິ່ງວຽກເບິ່ງງານອີກກ່ອນເນາະ. ບາຍບາຍເນາະ. ໂດຍ. ເບິ່ງວຽກເບິ່ງງານ ຊິເຂົ້າໄປຫາທາງຄອບຄົວນ້ອງນ້ອຍ ຫຼືວ່າທາງນ້ອງແອນກ່ອນເນາະ ອາດຈະກັບຫາເກັບວຽກເກັບງານກ່ອນ. ມີອັນ ຄືວ່າມີອັນໃນບ້ານສະກີພີນໃຫຍ່ ຄືວ່າມີອີກເປັນຄອບຄົວໜຶ່ງ ທາງບ່າວບຸນມື້ນີ້ມີຂ່າວດີຫຍັງບໍ່? ໂດຍ ມີຢູ່ຈ້ະ. ໂດຍ ໂດຍ. ໄປມອບເງິນເນາະ ເປັນທາງທີ່ເພິ່ນຢາກປິ່ນປົວ. ໂດຍ ໂດຍ. ຫຼືວ່າຄ່າຮັກສາຂອງນ້ອງແອນເພິ່ນທີ່ເພິ່ນເປັນໂລກໝາກໄຂ່ຫຼັງ. ເຈົ້າ ເຈົ້າເນາະ. ໂລກໄຕ. ບ້ານສີເທິງບໍ່? ແມ່ນ. ຈັ່ງໃດກໍຊິ ຊື່ນ້ອງແອນນີ້ແຫຼະ. ນ້ອງແອນຢູ່ບ່ອນ ທ້າວ ລູກພໍ່ລາວຊື້ມາ. ອໍ ຢາສະອັບແຕ່ລະ ຂອງພະເຢຊູບໍ່? ຖ້າເຮືອນລາວ ວ່າເຮືອນນ້ອງນ້ອຍຫັ້ນບໍ່? ແມ່ນໆ. ດັງເຈີນ ເຂົ້າໃຈນີ້ກ່ອນ ທີ່ວ່າ ກະມຸດໝອກ ອ້າຍລາວ ມີລຸງລາວເສຍຊີວິດໄປຕອນນັ້ນ. ແມ່ນ. ອໍ ນ້ອງລະນ້ອຍນີ້ກໍຮູ້ເນາະ. ໂດຍ ຮູ້ລະ ບ້ານຕິດກັນ. ເນາະ ເປັນບ້ານດຽວກັນ ແຕ່ວ່າຄົນລະຄຸ້ມຊື່ໆ ພີ່ນ້ອງເນາະ. ກະຄຸ້ມໃຫຍ່ຄຸ້ມນ້ອຍ ເວົ້າງ່າຍໆ ຊື່ໆ ເນາະ. ຄອບຄົວເພິ່ນນີ້ກໍຂັດສົນຢູ່ບໍ່? ພໍ່ແມ່ ແມ່ ພໍ່ບໍ່ມີເນາະ ມີແຕ່ແມ່. ແມ່ນ. ແລ້ວກະລາວມີລູກຊາຍສອງຄົນບໍ່? ນ້ອງກໍບໍ່ຄ່ອຍຮູ້ກັນ ນ້ອງຮູ້ແຕ່ຊື່ພໍ່ລາວ ເຫັນພໍ່ລາວ ແບບວ່າບໍ່ໄດ້ເຫັນເດ້ ຄອບຄົວລາວເດ້. ໂດຍໆ ເຄີຍເຫັນພໍ່ລາວມາພີ້ເດ້. ອ້າຍເອີຍຊື່ພໍ່ລາວ ນ້ອງກໍເລີຍຮູ້ ແຕ່ນ້ອງບໍ່ໄດ້ຄ່ອຍໄປ ບໍ່ໄດ້ເຫັນຄອບຄົວ. ເຮົາກໍຊິໄປພົບໄປພໍ້ກັນອີກເທື່ອໜຶ່ງ ກໍຢູ່ບ້ານສະກີພີນໃຫຍ່ເນາະ. ດຽວທາງອັນບ່າວເຜິ້ງກໍຊິໄປເກັບພາບມາໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມນຳກັນອີກພີ່ນ້ອງເນາະ. ທາງບ່າວເຜິ້ງກໍຍັງບໍ່ເຄີຍຖ່າຍຈັກເທື່ອເນາະ ບ່າວບຸນເນາະ. ແມ່ນ. ໂດຍເນາະ. ເບິ່ງນຳກັນເນາະ. ໂດຍ ໂດຍ ໂດຍເນາະ. ເປັນອີກແຮງກຳລັງແຮງໃຈໜຶ່ງເນາະ. ເປັນໂລກໄຕ. ເບິ່ງກັນພີ່ນ້ອງເນາະ. ໄດ້ເວລາສົມມາພາຄວນແລ້ວບໍ່ນີ້ຫື? ປີ ຍັງຢູ່ນ້ອຍໜຶ່ງ. ສ່ຳນ້ອງນ້ອຍຫັ້ນບໍ່? ແມ່ນ ສ່ຳນ້ອງນ້ອຍ ສ່ຽວກັນ ສ່ຽວກັບນ້ອງນ້ອຍ ເນາະ. ມື້ນີ້ກະຊິອັນພາກັນອວຍຄືນສູ່ພູມລຳເນົາ ກະນ້ອງເພິ່ນກະຕຳໝາກມ່ວງ ບໍ່ໄດ້ຕຳສູ່ກິນພີ່ນ້ອງ ມາພົບມາພໍ້ພໍດີເນາະ ກໍເລີຍແບບວ່າຖືໂອກາດ ສວຍໂອກາດເລີຍຊະເນາະພີ່ນ້ອງ. ໄດ້ຊີມນຳເພິ່ນ ແຊບໆເນາະ. ມື້ໜ້າຕຳອາຫົງເນາະ. ໂດຍ. ຕຳເປັນຢູ່ບໍ່ອາຫົງ? ເປັນ ເປັນ ເນາະ. ກໍບໍ່ເປັນ. ຂາດແຕ່ເຄື່ອງຊື່ໆເນາະ ແຕ່ວ່າອາຫົງນີ້ມີຢູ່. ດຽວກະຈັ່ງໃດກໍຊິເບິ່ງຢູ່ທາງຕະຫຼາດພີ່ນ້ອງເນາະ ເອົາມາໃຫ້ຄົບເລີຍກໍແລ້ວກັນພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ເຂົ້າມາແວະວຽນທາງບ້ານນ້ອງນ້ຳເຮືອນງາມເນາະພີ່ນ້ອງ ກໍມາພົບພ້ອມໜ້າພ້ອມຕາທັງສາວຫຼ້ານ້ອຍ ແລ້ວກະສາວຈັນເນາະ ແລ້ວກະນ້ອງນ້ຳເຮືອນງາມພີ່ນ້ອງເນາະ. ຄລິບນີ້ກໍບໍ່ເຊບໍ່ແມ່ນໃດພີ່ນ້ອງເນາະ ງາມເອີ້ນເຕີນຢູ່ພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງກໍຊິຂໍຕົວລາກ່ອນພີ່ນ້ອງເນາະ ແລ້ວກໍຊິກັບບ້ານສູ່ພູມລຳເນົາມື້ນີ້ກະເນາະ. ເອົາເປັນວ່າສະບາຍດີເດີພີ່ນ້ອງເນາະ. ໂດຍ ສະບາຍດີເນາະ ທັງສາມສາວເພິ່ນ. ອ້າຍຂໍໄມໃຫ້ນ້ອງຫຼ້າເນາະ. ຂອບອົກຂອບໃຈຫຼາຍໆເດີ ທີ່ຕຳບັກມ່ວງສູ່ກິນເນາະ. ໂດຍ. ໂອກາດໜ້າພໍ້ກັນໃໝ່ພີ່ນ້ອງເນາະ. ໄປ ທາງເຮົາກໍໄດ້ຊິໄດ້ເດີນທາງໄປທາງອື່ນອີກພີ່ນ້ອງເນາະ. ເພາະວ່າເກັບວຽກເກັບງານມື້ນີ້ກໍຫຼາຍທາງຢູ່ເດ້ພີ່ນ້ອງເນາະ. ວ່າຊິພົບພໍ້ຫຍັງແດ່ກໍຕິດຕາມຮັບຊົມນຳກັນອີກພີ່ນ້ອງເນາະ. ກ່ອນອື່ນກໍຂໍຂອບອົກຂອບໃຈທີ່ເຂົ້າມາຮັບມາຊົມຄລິບບ່າວເຜິ້ງເຄີຍຫຼ້ານຳກັນພີ່ນ້ອງເນາະ. ຝາກເປັນກຳລັງໃຈເນາະ ກົດໄລກົດແຊໃຫ້ແດ່ເດີພີ່ນ້ອງເນາະ. ຜິດພາດປະການໃດຂໍໂທດຂໍອະໄພພີ່ນ້ອງເນາະ. ຄອມເມັນເຂົ້າມາບອກເນາະ ຫຼືວ່າຄອມເມັນປະໄວ້ ທາງເຮົາກໍຊິເຂົ້າໄປອ່ານ ແລ້ວກໍຕອບທຸກຄອມເມັນພີ່ນ້ອງເນາະ. ຂໍຂອບອົກຂອບໃຈພີ່ນ້ອງເນາະ. ຄລິບນີ້ລາແລ້ວພີ່ນ້ອງ ເອົາເປັນວ່າສະບາຍດີພີ່ນ້ອງເນາະ.